ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 11. ແຫຼ່ງກຳເນີດຄື້ນແຫ່ງໜຶ່ງສ້າງກວຍດ້ວຍຄວາມຖີ່ 10 ເຮີດ ເກີດຄື້ນໄລຍະຫ່າງຂອງສັນຄື້ນລູກທີໜຶ່ງເຖິງລູກທີຫ້າ ໄລຍະ 10 ຊັງຕີແມັດ. ຈົ່ງຄິດໄລ່ຂໍ້ ກ ຢູ່ໃນນີ້ ໃນເວລາ 10 ວິນາທີ, ຄື້ນເຄື່ອນທີ່ຜ່ານຈຸດໃດເຖິງຕົວກາງໄດ້ຈັກລູກ? ຂໍ້ ຂ ໄຂ່ ເວລາຮອບວຽນຂອງອະນຸພາບໜຶ່ງເຖິງຕົວກາງສ້າງກວຍ ສັນຄື້ນລົງຮອບໜຶ່ງດົນປານໃດ? ຂໍ້ ຂ ຄວາຍ ຄວາມໄວເຄື່ອນທີ່ຂອງຄື້ນມີເທົ່າໃດຢູ່ໃນນີ້? ສຳລັບຢູ່ໃນຂໍ້ນີ້ກໍບໍ່ໄດ້ຍາກ, ກໍຄືເຂົາຈະໃຫ້ວ່າຄວາມຖີ່ F ນີ້ເທົ່າກັບ 10 ເຮີດຢູ່ໃນນີ້. ຖ້າຈຳນວນລູກຄື້ນ ອັນນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ສັນຄື້ນລູກທີໜຶ່ງຫາລູກທີຫ້ານີ້ ມີໄລຍະກໍຄື 10 ຊັງຕີແມັດ. ເພາະສະນັ້ນ ອັນນີ້ກໍຄືຄວາມຍາວ ໂຕທີໜຶ່ງ ແຕ່ນີ້ຫານີ້ ໂຕທີສອງ ນີ້ຫານີ້ ໂຕທີສາມ ແລະ ນີ້ຫານີ້ກໍຄືຄວາມຍາວຈະມີສີ່ໂຕ. S ຂອງເຮົາກໍຈະເທົ່າກັບ 4 ລຳດາຢູ່ໃນນີ້ ເຊິ່ງເຮົາຈະໄດ້ວ່າອັນນີ້ເປັນ 10 ເທົ່າກັບ 4 ລຳດາ. ຖ້າຢູ່ໃນນີ້ຕ້ອງການຊອກຫາລຳດາ ຕົວນີ້ກໍຈະເທົ່າກັບ 10 ສ່ວນ 4 ກໍໄດ້ຄືກັນຢູ່ໃນນີ້. ສຳລັບຢູ່ໃນຂໍ້ ກ ນີ້ ເຂົາຈະຖາມວ່າໃນເວລາ 10 ວິ ຈະມີຈຳນວນລູກຄື້ນເທົ່າໃດ? ອັນນີ້ກໍຄື T ນີ້ເທົ່າກັບ 10 ວິ ແລ້ວຈະມີ N ຕົວນີ້ເທົ່າກັບເທົ່າໃດ? ຈຳນວນລູກຄື້ນຢູ່ໃນນີ້. ຢູ່ໃນຂໍ້ນີ້ກໍງ່າຍໆ, ຂໍ້ ກ ນີ້ກໍຈະເທົ່າກັບ ດັ່ງທີ່ພວກເຮົາໄດ້ອະທິບາຍແລ້ວວ່າ ຄວາມຖີ່ກໍຈະເທົ່າກັບຈຳນວນລູກຄື້ນຕໍ່ກັບເວລາ. ເພາະສະນັ້ນ ຂໍ້ ກ ຢູ່ໃນນີ້ ເຮົາຈະມີຄວາມຖີ່ເທົ່າກັບ N ສ່ວນໃຫ້ T ນີ້. ຖ້າຕ້ອງການ N ນີ້ກໍຖອນອອກ, ຕົວນີ້ກໍຈະເທົ່າ F ຄູນໃຫ້ T ກໍຈະເທົ່າກັບ 10 ຄູນໃຫ້ 10 ຢູ່ໃນນີ້. N ຂອງເຮົາກໍຈະເທົ່າກັບ 100 ລູກຢູ່ໃນນີ້. ອັນນີ້ຈະເປັນຢູ່ໃນຂໍ້ທີ ກ ໄກ່ ແລະ ສຳລັບຢູ່ໃນຂໍ້ ຂ ໄຂ່ ເຂົາບອກວ່າ ເວລາຮອບວຽນຂອງອະນຸພາກໜຶ່ງເຖິງຕົວກາງສັ້ນຂຶ້ນລົງຄົບໜຶ່ງຮອບ ໃຊ້ເວລາດົນເທົ່າໃດ? ກໍຄືຖ້າໜຶ່ງຮອບຄົບໜຶ່ງຮອບ ໃຊ້ເວລາດົນເທົ່າໃດ? ກໍຄືເວລາຮອບວຽນ T ຕົວນີ້ກໍເທົ່າກັບໜຶ່ງສ່ວນ F ກໍຄືຈະເທົ່າກັບໜຶ່ງສ່ວນໃຫ້ ຢູ່ໃນນີ້ເວລາຮອບວຽນກໍຄື 10 ກໍຈະເທົ່າກັບ 0.1. ອັນນີ້ຈະເປັນຢູ່ໃນຂໍ້ ຂ ໄຂ່ ແລະ ຂໍ້ ຂ ຄວາຍ ຄວາມໄວເຄື່ອນທີ່ຂອງຄື້ນມີເທົ່າໃດ? ຖ້າຕ້ອງການຊອກຫາຄວາມໄວຢູ່ໃນນີ້ກໍຄື V ຕົວນີ້ກໍເທົ່າກັບ S ສ່ວນໃຫ້ T. ຢູ່ໃນນີ້ S ຕົວນີ້ເຮົາກໍມີ ກໍຄືເທົ່າກັບ 10 ຊັງຕີແມັດ. ຖ້າຕ້ອງການຊອກຫາຄວາມໄວຢູ່ໃນຊ່ວງນີ້ ພວກນ້ອງອາດຈະຮູ້ວ່າເວລານີ້ເທົ່າກັບເທົ່າໃດ? ອັນນີ້ ແຕ່ນີ້ຫານີ້ໃຊ້ໄລຍະທາງກໍຄື 10 ຊັງຕີແມັດ ແລະ ຄວາມຖີ່ກໍຄື 10 ເຮີດ ຫຼືວ່າ 10 ຮອບຕໍ່ 1 ວິ. ສະແດງວ່າຄວາມຖີ່ຂອງເຮົາກໍຮອບຕໍ່ວິ ສະແດງວ່າໃຊ້ເວລາຢູ່ໃນນີ້ກໍຄື 1 ວິນາທີ. ເພາະສະນັ້ນ ຄວາມໄວຂອງເຮົາກໍຈະເທົ່າກັບ 0.1 ຫານໃຫ້ 1 ຢູ່ໃນນີ້ ເພາະອັນນີ້ໃຊ້ເວລາເຄື່ອນທີ່ນີ້ ໃຊ້ເວລາຢູ່ໃນ 1 ວິນີ້ກໍຈະເທົ່າກັບວ່າ 0.1 ແມັດຕໍ່ວິ ເປັນຢູ່ໃນຂໍ້ ຂ ຄວາຍນີ້.